ຮັກສາລະ. ແຂງຈົນບຸກມາ. ໂອ້ ແບບຊີ້ບໍ່? ອໍ ເປັນພຸ້ນນະ ພີ່ນ້ອງເອີຍເນາະ. ອັນນີ້ເພິ່ນເຕັງອັນວ່າ ເຕັງມານີ້ ເຕັງເກີບມາບໍ່ນີ້ນະ? ບວມ. ນ້ອງຕົວນີ້ບໍ່ ບ່າວຫວດ? ແບບໃດກໍທີ່ໄປທີ່ມາເພິ່ນໄປ ບ່າວຫວດໄປພົບໄປພໍ້ເພິ່ນຈັ່ງໃດກໍອັນນີ້? ຕອນທຳອິດນັ້ນມີອັນແມ່ເພິ່ນຜູ້ໜຶ່ງ ເພິ່ນຕິດຕໍ່ມາ ເພິ່ນວ່າລອງໄປຖ່າຍເບິ່ງດູ ອັນບ້ານເຮົາຢູ່ໄກກັບບ້ານດົງໄວດິນນີ້ນັ້ນ. ໂດຍ. ເພິ່ນເຫັນຄລິບຈາກຄລິບບ່າວຕຽງທອງ. ອໍ. ຄລິບອັນໄທບ້ານເພິ່ນຖ່າຍແລ້ວສົ່ງໃຫ້ບ່າວຕຽງທອງລົງເພຈໃຫ້ບັດນີ້. ໂດຍ ໂດຍ. ເຂົາກໍເລີຍມາຖ່າຍເບິ່ງວ່າບໍ່ມີຜູ້ຊ່ອຍ ເປັນກຳພ້າກຳພ້ອຍ. ອໍ ເປັນກຳພ້າກຳພ້ອຍເນາະ. ຕອນນີ້ເພິ່ນປ່ວຍເປັນຫຍັງກ່ອນນີ້ນະ? ເພິ່ນເອີ້ນວ່າໂລກ ສາມໂລກເລີຍ. ສາມໂລກເລີຍແມ່ນບໍ່? ເປັນໂລກອັນ ໂລກໄຕໝາກໄຂ່ຫຼັງແບບມີນ້ຳຫັ້ນນະ. ອໍ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະຢູ່ທາງເຂົ້າບ້ານດົງກຶມ ພີ່ນ້ອງເອີຍເນາະ ນີ້ ທາງເຂົ້າບ້ານດົງກຶມ ພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ ພີ່ນ້ອງເອີຍເນາະ ເດີນທາງມາຢູ່ຕົວໜ້າທາງເຂົ້າບ້ານດົງກຶມເນາະ ເມືອງອາດສະພັງທອງ ແຂວງສະຫວັນນະເຂດນີ້ແຫຼະ ພີ່ນ້ອງເອີຍ. ພໍດີວ່າມື້ນີ້ເນາະ ມີພາລະກິດກະຄືທາງບ່າວຫວດ ພີ່ນ້ອງເອີຍເນາະ ໄດ້ຕິດຕໍ່ມາຫາທາງບ່າວຈິດເນາະ ວ່າຢາກຫາບ່າວຈິດໃຫ້ພາອ້າຍບໍ່ ຄືນ້ອງນີ້ແຫຼະ ພີ່ນ້ອງເອີຍເນາະ ຄົນ ເພິ່ນຊິເວົ້າແລ້ວກະເພິ່ນປ່ວຍເນາະ ຫຼືວ່າເພິ່ນປ່ວຍ ຫຼືວ່າພິການນີ້ແຫຼະ ພີ່ນ້ອງເອີຍເນາະ. ນ້ອງຄົນໜຶ່ງ ແຕ່ເຮົາກໍຍັງບໍ່ໄດ້ຮູ້ຊື່ສຽງ ແລ້ວກໍຍັງບໍ່ຮູ້ລາຍລະອຽດເພິ່ນປານໃດ ຮູ້ແຕ່ວ່າເພິ່ນເປັນໂລກໄຕ ແລ້ວກະແຂ້ງຂາບວມຊີ້ນະ ພີ່ນ້ອງເອີຍເນາະ. ໄດ້ລຸກຍ່າງບໍ່ໄດ້ບໍ່ ປະມານນີ້ແຫຼະ ກໍເລີຍວ່າຊິມາຖາມໄຖ່ ແລ້ວກະຖາມຂໍ້ມູນເພີ່ມເຕີມວ່າເພິ່ນເປັນແນວໃດ ເປັນແບບໃດ ພີ່ນ້ອງເອີຍເນາະ. ແລ້ວກະພໍດີວ່າທາງບ່າວຫວດນະ ຕິດຕໍ່ມາຫາທາງບ່າວຈິດວ່າ ຢາກຫາທາງບ່າວຈິດນີ້ ຢາກຫາລົດທາງບ່າວຈິດນີ້ ພາເພິ່ນໄປຫາໝໍ ເພາະວ່າມີທາງຜູ້ໃຫຍ່ທາງບ່າວຫວດນະ ຝາກເງິນມາໃຫ້ພາເພິ່ນໄປຫາໝໍ ພີ່ນ້ອງເອີຍເນາະ. ແຕ່ມື້ນີ້ກະ ຄັນວ່າຊິໄປໃນລົດຕະຫຼາດຕະດີກະ ມັນກະບໍ່ໂອເຄປານໃດ ພີ່ນ້ອງເອີຍເນາະ. ຄັນວ່າເຮົາເປັນຄົນເຈັບຄົນປ່ວຍຊີ້ນະ ມັນກະຊິຊ້າເວລາໃນການເດີນທາງເດີນໄປເນາະ. ມື້ນີ້ທາງບ່າວຫວດກະເລີຍຕິດຕໍ່ມາຫາທາງບ່າວຈິດ ແລ້ວກະຢາກໃຫ້ທາງບ່າວຈິດນີ້ພາໄປຫາໝໍ ພີ່ນ້ອງເອີຍເນາະ ໄປໂຮງໝໍ 109 ເຮົານີ້ນະ ພີ່ນ້ອງເອີຍເນາະ ໄປກວດໄປເຊັກເບິ່ງວ່າເປັນຈັ່ງໃດແດ່ເນາະ. ໄປ ດຽວຊິໄປເບິ່ງໄປຊົມນຳກັນ ຖາມໄຖ່ເລື່ອງອາການຂອງເພິ່ນ. ຊິເວົ້າໄປຫຼາຍກໍຍັງບໍ່ຮູ້ຄັກປານໃດ ພີ່ນ້ອງເອີຍ ວ່າຊັ້ນກໍໄດ້ເນາະ. ໄປ ເຂົ້າໄປເບິ່ງຊົມນຳກັນ ພີ່ນ້ອງ ຖາມໄຖ່ເພິ່ນກ່ອນ. ໄປ ພີ່ນ້ອງເອີຍ ໂຕເນາະ ລົດກໍກາຍໄປແຕ່ໄກມາ ພີ່ນ້ອງເອີຍເນາະ. ແລ້ວກໍມີທາງຍາດຕິພີ່ນ້ອງເພິ່ນທີ່ວ່າມາຖ້າສົ່ງເພິ່ນຂຶ້ນລົດ ແລ້ວກະໄປໂຮງໝໍນຳກັນ ພີ່ນ້ອງເອີຍເນາະ. ນີ້ ຕອນນີ້ເພິ່ນກະກຳລັງໂອ້ລົມກັນຢູ່ ພີ່ນ້ອງເອີຍເນາະ ທາງບ່າວຈິດເນາະ ບ່າວຈິດ ບ່າວຫວດ. ສະບາຍດີ ສະບາຍດີເດີ ບ່າວຫວດເດີເນາະ. ບ່າວຄຳເນາະ ໂດຍ ສະບາຍດີເດີບ່າວຄຳ. ພີ່ນ້ອງເອີຍເນາະ ຊ່ອຍເພິ່ນແລ້ວບໍ່ເພິ່ນ? ຮະ ຖືກະເປົາໃສ່ເພິ່ນບໍ່? ເພິ່ນທາງບ່າວຫວດເພິ່ນກຳລັງໄປຖາມໄຖ່ເພິ່ນ ຄົນເດີນທາງມາແຕ່ອັນຝັ່ງໄທບໍ່ເນາະ ຄືຊິແມ່ນ ພີ່ນ້ອງເອີຍ ເພິ່ນເດີນທາງມາແຕ່ຝັ່ງໄທ. ນີ້ບໍ່? ບໍ່. ເດີນທາງມາແຕ່ຝັ່ງໄທ ພີ່ນ້ອງເອີຍເນາະ ເພິ່ນຄືຊິມາບ້ານມາຫຍັງນີ້ແຫຼະ. ໃຊ່ອັນວ່າພີ່ນ້ອງຂອງອັນວ່າຜູ້ກ່ຽວ ພີ່ນ້ອງແມ່ຂອງຄົນເຈັບ ເຈົ້າບໍ່? ຄົນເຈັບບໍ່? ສະບາຍດີເດີ ສະບາຍດີເດີອ້າຍເດີ. ເຈົ້າເປັນອັນຈັ່ງໃດກໍກັບເພິ່ນນະ? ອັນເປັນຫຼານຂອງແມ່ມັນນັ້ນ ລູກນ້າສາວນີ້ນະ. ອໍ ລູກນ້າສາວບໍ່? ສາວ. ອໍ ຜູ້ເຈັບນີ້ເຈົ້າເອີ້ນວ່າຈັ່ງໃດກໍ? ຂອງນ້ອງ. ເປັນນ້ອງບໍ່? ຂອງເຮົາ ແມ່ເຮົານະເປັນເອື້ອຍແມ່ມັນ. ອໍ ເປັນນ້ອງ. ເປັນອ້າຍ. ເຈົ້າເປັນອ້າຍເນາະ. ໂອ້ ບໍ່ໄດ້ກະເພິ່ນວ່າເປັນລູກຫຼານ ເປັນພີ່ນ້ອງກັນຢູ່ ແຕ່ບໍ່ແມ່ນເປັນພີ່ນ້ອງແບບວ່າສາຍເລືອດໃດ. ອໍ ກຸກປີບໍ່ໄດ້ເດ້ ກຸກປີ ກຸກປີ ແຕ່ວ່າຄວາມຈິງນະ ລາວເປັນຄົນ ເມືອງພະລານໄຊ ເມືອງພະລານໄຊ. ອໍ ແລະທາງນັ້ນນະ ນ້ອງແມ່ເຮົານີ້ເປັນແມ່ກະແດງ ລາວເອົາມາລ້ຽງເນາະ. ຂໍອະນຸຍາດກ່ອນເດີ ຖາມໄຖ່ຂໍ້ມູນເພີ່ມເຕີມກ່ອນ ພີ່ນ້ອງເອີຍເນາະ. ເຈົ້າ. ຕອນນີ້ເພິ່ນກຳລັງເດີນທາງມາບໍ່? ເຈົ້າ ມາທາງມາ ໃກ້ຊິຮອດແລ້ວ ປະມານຫຼຽວເຫັນແລ້ວ ປະມານ 100 ແມັດທີ່ນີ້. ແລ້ວເອົາມາລ້ຽງເອົາແລ້ວລະແມ່ລະຕາຍ ປະມານອາຍຸ 7 ປີ ແມ່ຕາຍປະ 15 ປີ ພໍ່ຕາຍປະ. ໂອ້ ຫຼັງຈາກຕາຍປະ ເວລາຢູ່ຜູ້ດຽວ. ເພິ່ນຊື່ວ່າຈັ່ງໃດເກາະ? ທ້າວບຸນຄຳ. ຮະ? ທ້າວບຸນຄຳ. ທ້າວບຸນຄຳ. ແມ່ນ. ທ້າວບຸນຄຳ. ທ້າວບຸນຄຳເນາະ. ເຈົ້າ ເຈົ້າ. ແຕ່ເພິ່ນບໍ່ມີອັນນັ້ນບໍ່? ບໍ່ມີພໍ່ມີແມ່? ບໍ່. ພໍ່ແມ່ເພິ່ນເສຍໄປແລ້ວ? ເສຍເບິດ. ໂອ້ ແລ້ວມາອາໄສຢູ່ນຳ ຢູ່ຜູ້ດຽວ ຢູ່ຜູ້ດຽວ ແລ້ວບັດນີ້ລະມັນເຈັບເປັນເຢັນອຸ່ນ ລະລົງ ລະຢູ່ນຳນ້ອງແມ່ນັ້ນ. ນ້ອງແມ່ ຫຼັງຈາກທີ່ວ່າພໍ່ແມ່ເສຍເບິດແລ້ວ ມາຢູ່ເພິ່ນຜູ້ດຽວ? ຢູ່ຜູ້ດຽວ. ບັດນີ້ພໍເພິ່ນເຈັບເປັນມາແລ້ວ ເຮົາລະເອົາມາຢູ່ເຮືອນໃກ້ຫັ້ນແຫຼະ ເຮືອນ ອໍ ເອື້ອຍນ້ອງ ມາຢູ່ອັນວ່າໃກ້ຄຽງ ໃກ້ກັນກັບອັນບ້ານໃກ້ເຮືອນຄຽງ ຫຼືວ່າພີ່ນ້ອງຫັ້ນເນາະ. ໃກ້ໆກັນຊ່ຳນີ້ນີ້ແຫຼະ. ໂອ້ ມັນຂຶ້ນຍະລົງຍະ ເຮືອນມັນພັດ ເຮືອນແຕ່ເກົ່າ ເຮືອນບູຮານນັ້ນ ເຮືອນ ໂອ້ ເຮືອນແມ່ ເຮືອນປ້ານີ້ພັດ ເຮືອນນີ້ນີ້ພັດຢູ່ເຮືອນດິນລະ ຖ່າຍຍາກລົງຍາກ. ລາວເປັນແລ້ວກໍສາເຫດທີ່ລາວ ອັນນັ້ນນະ ເຂົາເວົ້າວ່າໄປກວດຄລີນິກທຳມະດານີ້ນະ ກວດອັນເອໂກນີ້ນະ ວ່າໝາກຂະຫຼັງບວມ ແລ້ວກະກະເພາະ ຕັບກະບໍ່ແຂງແຮງໄດ້ແຫຼະ ຈັກໜ້ອຍນັ້ນແຫຼະ ມັນກະເພາະຂຶ້ນ ແລ້ວກະມັນຂຶ້ນນຳ. ມີໝາກຂະຫຼັງບວມ. ແມ່ນ. ກະເພາະ. ແມ່ນ. ບັດພໍ່ກັບແມ່ແທ້ໆເພິ່ນໄດ້ຊະ? ບໍ່ຮູ້ຈັກແຫຼະ. ບໍ່ຮູ້ຈັກເລີຍ. ເອົາມາຕັ້ງແຕ່ນ້ອຍໆ ຕັ້ງແຕ່ 3 ເດືອນ ບໍ່ໄດ້ 2 ເດືອນ. ບັດນີ້ກໍຊ່ຳແບບລູກກຳພ້າກຳພ້ອຍເລີຍນະ. ກຳພ້ອຍແລ້ວ ບໍ່ແມ່ນກຳພ້າກຳພ້ອຍ. ກຳພ້ອຍ. ຄັນກຳພ້ານະ ຖືວ່າຄືລູກເຮົານີ້ ພໍແຕ່ປະແລ້ວກຳພ້າ. ອັນນັ້ນລະມາ ເອົາມາຈາກນັ້ນເປັນກຳພ້ອຍອີກນີ້. ໂອ້ ໂດຍ ອັນນີ້ ໂດຍ ລົດຄັນນີ້ແຫຼະ. ເອົາ ພີ່ນ້ອງເນາະ ຂໍອະນຸຍາດແປັບໜຶ່ງ ເພິ່ນເດີນທາງມາຮອດແລ້ວ ພີ່ນ້ອງເອີຍເນາະ. ແມ່ນບໍ່ ຜູ້ນີ້ບໍ່? ຜູ້ນັ້ນແຫຼະ. ອໍ ໂທ້ ພີ່ນ້ອງເອີຍ ອັນຊິໄປນຳເພິ່ນຈັກຄົນອັນນີ້ນະ? ສາມຄົນເນາະ. ສາມຄົນບໍ່? ແຕ່ເຮົານະພາກັນ ອ່ອນກຳລັງມາ. ອັນນີ້ຢູ່ບ້ານໃດເກາະນີ້? ບ້ານດົງວາຍດິນ. ບ້ານໜອງຫ້ວຍດິນ. ດົງວາຍດິນ. ດົງວາຍດິນ. ເຈົ້າ. ບ້ານດົງວາຍດິນ. ອໍ ນີ້ພີ່ນ້ອງເນາະ. ໂອ້ ຜູ້ນີ້ບໍ່? ແມ່ນແຫຼະ ນີ້ແຫຼະ. ໂອ້ ດຽວຈະໃຫ້ເພິ່ນ ພີ່ນ້ອງເນາະ ຖາມໄຖ່ເພິ່ນວ່າເພິ່ນດົນແລ້ວບໍ່ເພິ່ນເປັນ? ໂຍ່ 6-7 ເດືອນແລ້ວໄດ໋. ໂອ້ ເປັນແບບຊີ້ໃດ 6-7 ປີແຫຼະ. ໂອ້ ໂດຍ ມາ ຂໍອະນຸຍາດເອົາໃສ່ໄມ ຂໍໄມເລີຍ. ໂດຍ ມາຮອດແລ້ວ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເດີ. ໂດຍ ສະບາຍດີ ຢູ່ດີມີແຮງ. ໂດຍ ສະບາຍດີເດີເນາະ ທາງໜ້າ. ສະບາຍດີ ສະບາຍດີ ສະບາຍດີ. ຫຼາຍລົບ ລົງຫຼາຍລົບເລີຍມື້ນີ້. ຄັນບໍ່ເຍອະ ຄັນບໍ່ເຍອະມັນເຈັບ ມັນເຈັບທ້ອງ ມັນເຍອະ. ສະບາຍດີເດີ ສະບາຍດີເນາະ. ດີໃຈໄດ້ໄປຮັກສາລະ. ແຂງຈົນບຸກມາ. ໂອ້ ແບບຊີ້ບໍ່? ອໍ ເປັນຜູ້ນະ ພີ່ນ້ອງເອີຍເນາະ. ອັນນີ້ເພິ່ນເຕັງອັນວ່າ ເຕັງມານະ ນີ້ຄື ເຕັງເກີບມາບໍ່ນີ້ນະ? ບວມ. ນ້ອງຕົວນີ້ບໍ່ ບໍ່ຫວດ? ແບບໃດກໍທີ່ໄປທີ່ມາເພິ່ນໄປ ເຂົ້າຮວດ ໄປພົບໄປພໍ້ເພິ່ນຈັ່ງໃດກໍອັນນີ້? ຕອນທຳອິດນັ້ນມີອັນແມ່ເພິ່ນຜູ້ໜຶ່ງ ເພິ່ນຕິດຕໍ່ມາ ເພິ່ນວ່າລອງໄປຖ່າຍເບິ່ງດູ ອັນບ້ານເຮົາຢູ່ໄກກັບບ້ານດົງໃບດິນນີ້ນັ້ນ. ໂດຍ. ເພິ່ນເຫັນຄລິບຈາກຄລິບບ່າວຕຽງທອງ. ອໍ. ຄລິບອັນໄທບ້ານເພິ່ນຖ່າຍແລ້ວສົ່ງໃຫ້ບ່າວຕຽງທອງລົງເພຈໃຫ້ບັດນີ້. ໂດຍ ໂດຍ. ເຮົາກໍເລີຍມາຖ່າຍເບິ່ງວ່າບໍ່ມີຜູ້ຊ່ອຍ ເປັນກຳພ້າກຳພ້ອຍ. ອໍ ເປັນກຳພ້າກຳພ້ອຍເນາະ. ຕອນນີ້ເພິ່ນປ່ວຍເປັນຫຍັງກ່ອນນີ້ນະ? ເພິ່ນເອີ້ນວ່າໂລກຫຍັງ? ສາມໂລກເລີຍ. ສາມໂລກເລີຍແມ່ນບໍ່? ເປັນໂລກອັນ ໂລກໄຕໝາກໄຂ່ຫຼັງແບບມີນ້ຳຫັ້ນນະ. ອໍ ເອີ້ນວ່າຫຍັງວະ? ໂລກໄຕໝາກໄຂ່ຫຼັງແບບມີນ້ຳ ຕ້ອງໄດ້ດູດນ້ຳອອກຊິບໍ່? ແລ້ວກໍຕັບ ຕັບອ່ອນເພ ຕັບອ່ອນເພຍ ກະເພາະແດ່ ກະເພາະ ສາມຢ່າງພຸ້ນນະ. ອັນນີ້ໄປກວດຢູ່ຄລີນິກຊື່ໆ ຍັງບໍ່ທັນເຄີຍໄປກວດຢູ່ອັນໂຮງໝໍໃຫຍ່. ເພິ່ນອາຍຸຈັກປີນີ້? 18 18 ປີບໍ່? 18 ປີ. ໃບສຳມະໂນກໍເອົາມານຳບໍ່ລະ? ເອົາມາ. ອໍ ໄກຢູ່. ໂອ້ ນີ້ພີ່ນ້ອງເອີຍເນາະ ນ້ອງຊື່ວ່າຈັ່ງໃດເກາະນີ້? ນາງບຸນຄຳ. ບຸນຄຳ. ບຸນຄຳ ບຸນສູ້. ທ້າວບຸນຄຳ ພີ່ນ້ອງເອີຍເນາະ. ໂດຍ ແຂ້ງບວມ ພີ່ນ້ອງເອີຍເນາະ. ຕອນນີ້ກະຍ່າງບໍ່ໄດ້ເລີຍແມ່ນບໍ່? ໄດ້ຢູ່. ມັນກໍເຂົ້າໄປຂຶ້ນກໍໄດ້. ແຂ້ງບວມເນາະ. ນ້ອງຫຍັງເກາະບໍ່ເສຍ? ບຸນຄຳ. ນ້ອງບຸນຄຳບໍ່? ໂດຍ ເນາະ ເພິ່ນກະມາສົ່ງກັນຫຼາຍຄູ່ຫຼາຍຄົນ ພີ່ນ້ອງເນາະ. ມື້ນີ້ກະໄດ້ໄປຫາກວດເບິ່ງຄລີນິກອີ່ຫຍັງ ກະເພິ່ນວ່າເປັນໂລກໄຕເນາະ ກັບໂລກກະເພາະເນາະ. ກໍເລີຍເຮັດສາເຫດໃຫ້ແຂ້ງບວມແຂ້ງຫຍັງນີ້ແຫຼະ ພີ່ນ້ອງເອີຍ. ທາງນ້ອງ ນ້ອງ ນ້ອງບຸນຊູ ພີ່ນ້ອງເອີຍເນາະ. ນ້ອງບຸນຊູ. ນ້ອງບຸນຊູ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍບໍ່ຕອນນີ້ກະ? ເມື່ອຍ. ແບບວ່າ ຈັກຊິວ່າແນວໃດພີ່ນ້ອງເນາະ ບໍ່ແຊນເຮັດແລ້ວກະຈັກ ໃຫຍ່ກວ່າຂາເນາະ ແຂ້ງຫັ້ນນະ. ເພາະວ່າແຂ້ງເພິ່ນນະມັນຈະບວມເນາະ. ເປັນພີ່ນ້ອງທາງນີ້ບໍ່? ທາງແມ່ເພິ່ນໄດ້ບໍ່? ທັງແມ່ທັງພໍ່ ທັງແມ່ທັງພໍ່. ພີ່ນ້ອງທັງແມ່ທັງພໍ່ເບິດ. ເຂົາສາຍເລືອດ ແຕ່ວ່າຄົນລະສາຍເລືອດເນາະ. ເອີ ສາຍເລືອດຄຸມບໍ່ໄດ້. ແຕ່ແນວໃດກໍຢ່ານະ ບໍ່ແມ່ນສາຍເລືອດກໍເປັນພີ່ນ້ອງກັນໄດ້ນະ ວ່າຊັ້ນ. ຄືຊື່ໂຕຫັ້ນລະ ເປັນສະພານ. ໂດຍ ເບິ່ງແຍງກັນໄປເນາະ. ເຮົາກໍໂຕຜູ້ດຽວເດ້ພີ່ນ້ອງເອີຍເນາະ ກະຫຼາຍຄົນຫຼາຍຄົນ. ມີແຕ່ນ້ອງກັນເບິດນະ. ເອີ ມີແຕ່ເບິ່ງກັນນີ້ແຫຼະເນາະ. ເປັນມະນຸດຄົນສ່ຳກັນຄືກັນ. ມາເຮົາຍັງລ້ຽງໄດ້ເນາະ. ຄືວ່າຫັ້ນແຫຼະ. ໂອ້ ໂດຍ ໂດຍ. ຄືຊິເບິ່ງແລ້ວກໍຄືຊິທໍລະມານແຮງພີ່ນ້ອງເນາະ ເບິ່ງໃນການໃຊ້ຊີວິດແຕ່ລະມື້ ການໄປການມາເພິ່ນກະ ກະລ້າງມືກິນເຂົ້າແລ້ວ ເຂົ້າ ການຢູ່ການກິນຂອງເພິ່ນນີ້ໄດ້ຄະລຳຫຍັງຢູ່ບໍ່? ກິນໄດ້ປົກກະຕິແມ່ນບໍ່? ໂອ້ ໂອ້ ໄດ້ເບິດ ມັນກິນເຂົ້າລະດຸເດ້ ເຍີະເຂົ້າ. ໂອ້ ເຂົ້ານີ້ກິນເລື້ອຍຢູ່ເນາະ. ໄມ້ມາຕອກກໍເຍີະ. ໂອ້ ໄມ້ມາຕອກ ມາມັງກອນ ມາແລ້ວມັນກິນໄດ້ດີ. ມາໄມ້ມາຕອກ ມາມັງກອນ ກິນໄດ້ດີ. ແລ້ວກໍໃຈສູ້ ແລ້ວຢາກເຊົາ ຢາກດີຢາກເຊົາ ກໍພະຍາຍາມກິນໃຫ້ໄດ້ເນາະ. ແຊບຢູ່ບໍ່ ກິນເຂົ້າແຊບບໍ່? ເອີ ກິນເຂົ້າກິນນ້ຳແຊບເນາະ. ກິນຫຼາຍຢູ່ແຕ່ລະຄັ້ງກໍເນາະ. ເອີ ກິນເຂົ້າກິນນ້ຳນີ້ຖືວ່າກິນໄດ້ຫຼາຍຢູ່ພີ່ນ້ອງເອີຍເນາະ. ກະຍັງ ເຮົາທັນໄດ້ກິນເທື່ອໜຶ່ງມັນໄດ້ສອງແລ້ວ. ກິນເລື້ອຍຢູ່ເນາະ. ເຍີະໆ ໂລດ ເມື່ອຍເດ້ ມັນກິນເຂົ້າ ເຂົ້າເມື່ອຍ. ໂອ້ ເຮົາກິນເຂົ້າໃຫ້ມີແຮງແດ່ເນາະ. ເອີ ມີແຮງແດ່. ໂດຍ ນ້ອງໄປກິນເຂົ້າຊະກ່ອນພີ່ນ້ອງເນາະ. ກິນເຂົ້າແລ້ວກໍຈັ່ງຊິເດີນທາງໄປເນາະ. ກິນເຂົ້ານີ້ກິນເລື້ອຍຢູ່ວ່າຊັ້ນພີ່ນ້ອງເອີຍ. ແຕ່ວ່າໂຕແຂ້ງນີ້ແຫຼະບໍ່ຍຸບນະເນາະ. ຖ້າວ່າເຮົາໄປກວດກິນທີ່ກິນຢາຖືກ ຖ້າວ່າແຂ້ງຍຸບນີ້ກໍຖືວ່າໂອເຄດີແລ້ວພີ່ນ້ອງເອີຍ. ໂດຍ ເຮົາໄປຫາແພດຫາໝໍເບິ່ງກ່ອນວ່າຊິເປັນຈັ່ງໃດເນາະ. ລໍຕິດຕາມນຳດຽວເດີພໍ່ແມ່ພີ່ນ້ອງ. ກະຂໍຂອບຄຸນຂອບຄຸນນຳ ຂໍຂອບຄຸນຂອບຄຸນນຳພະອາຈານຫຼາຍໆເດີ. ດຽວລໍຕິດຕາມນຳດຽວພໍ່ແມ່ພີ່ນ້ອງໝົດສູ່ຄົນ. ເຮົາຊິໄປນຳບັດນີ້. ໂອ້ ໂອເຄ ໂອເຄ ຕຽມພ້ອມ ຕຽມພ້ອມຊັ້ນເນາະ. ກັບແລ້ວເນາະບັດນີ້ເນາະ. ຈ້າ ຈ້າ ກັບແລ້ວບັດນີ້ເນາະ. ຈ້າ ຈ້າ ເພິ່ນນີ້ກໍຈະເວົ້າ ເພິ່ນມັກເດ້. ໂອເຄ ໂອເຄ ຢູ່ດີມີແຮງ ຢູ່ດີມີແຮງ. ດຽວພາເພິ່ນໄປກ່ອນ. ຢູ່ດີມີແຮງ ຢູ່ດີມີແຮງ. ເຫຍບໍ່ ເຫຍບໍ່? ໂອ້ ໄປຫາບ່ອນເຂົ້າຫ້ອງນ້ຳກ່ອນໄປ. ນີ້ຊິນັ່ງນອກເດີ. ນ້ຳໜາວຫຼືບໍ່? ນ້ຳຮ້ອນນະ ນ້ຳຕົ້ມເອົາລະ ຂຶ້ນເຄິ່ງ ຢູ່ນອກໃຄໄດ້ໜ້ອຍໜຶ່ງ. ໄດ້ບໍ່? ບັດນີ້ເຫຍຍອກແລ້ວບອກເພິ່ນເດີ ບອກໃຫ້ເພິ່ນ. ເດ້ ໄປກໍໄດ້ເນາະ. ໄປແລ້ວ ໄປແລ້ວ. ໂອ້ ໄປກໍໄດ້. ຊິພາມາແມ່ຍ່າລຸງຊື້ເຮີ. ມາ ມາ ມາ. ໄດ້ບໍ່? ດາວແລ້ວນະ. ໄປ ບໍ່ຄຳ ເພິ່ນສາມຄົນເດ້ ເພິ່ນໄປນຳກັນສາມຄົນ ແລ້ວກໍນາງພຸ້ນ. ໄປເດີ ບັດນີ້ເດີ ໄປເດີ. ໂດຍ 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 ພາເພິ່ນໄປກ່ອນ. ນີ້ພີ່ນ້ອງເອີຍເນາະ ໂທ້ ໄປບັດນີ້ເນາະ ໂດຍ ໄປພີ່ນ້ອງເອີຍເນາະ. ພີ່ນ້ອງເນາະ ຕອນນີ້ກໍມາຮອດໂຮງໝໍແລ້ວພີ່ນ້ອງເອີຍ. ແມ່ນນະ ຖອຍບໍ່? ເພິ່ນຊິຖອຍລົດໄປພຸ້ນເດ້. ຖອຍໄວ້ມໍ່ໆພຸ້ນແຫຼະ ເພິ່ນຈັ່ງບໍ່ໄດ້ຍ່າງໄກເນາະ. ເພິ່ນຈັ່ງບໍ່ໄດ້ຍ່າງໄກ. ມາຮອດຕາມຫຼັງມາພີ່ນ້ອງເນາະ ກະຖືວ່າຮອດພ້ອມໃນ ເກືອບຈະພຸ້ນບໍ່ຈັກບໍ່? ຈະສຸດບໍ່? ສຸດ ໄດ້ 90. ພີ່ນ້ອງເອີຍ ຈຳຮອດ 100 ພຸ້ນແຫຼະ. ເອົ້າ ໄຂບໍ່ຖືກທາງເດ້. ໄຂບໍ່ຖືກທາງເດ້. ໄຂທາງພຸ້ນບໍ່? ໄຂທາງພຸ້ນ ໄຂທາງພຸ້ນ. ໄດ້ບໍ່ຄັບ? ໄປລະ ໄປຮອດແລ້ວພີ່ນ້ອງ. ໂອເຄ ພີ່ນ້ອງເນາະ ມີແຕ່ລໍເປັນຈັງຫວະບາງຕອນແຫຼະພີ່ນ້ອງເອີຍເນາະ ເພາະວ່າເຮົາເຂົ້າໄປຫຼາຍຄົນກໍບໍ່ໄດ້ພີ່ນ້ອງເນາະ ເຂົ້າໄປເທື່ອລະຄົນສອງຄົນເນາະ. ຜູ້ໃດທີ່ວ່ານັ້ນແຫຼະພີ່ນ້ອງເອີຍເນາະ ຍາດເພິ່ນກະບໍ່ໄດ້ເຂົ້າໄປນຳຫຼາຍຄົນເນາະ ເຂົ້າໄປຜູ້ໃດຜູ້ໜຶ່ງຫັ້ນແຫຼະ ພໍໄດ້ເພິ່ນຖາມນັ້ນຖາມນີ້ພີ່ນ້ອງເອີຍ. ທາງບ່າວຫວດຫັ້ນແຫຼະເນາະ ເປັນຜູ້ເຕັ້ນແລ່ນ. ຈັ່ງໃດກໍຕິດຕາມເບິ່ງວ່າເພິ່ນຊິວ່າຈັ່ງໃດພີ່ນ້ອງເອີຍເນາະ. ພີ່ນ້ອງເນາະ ຕັດພາບມາອີກ ວັນນີ້ຢູ່ຮົ່ມກົກມະຂາມພີ່ນ້ອງເອີຍ ບາດນີ້ເນາະ ນັ່ງ ສະບາຍດີ ໂດ ຍ ພາກັນນັ່ງ ໄປເໜືອແມ່ນບໍ່? ໄປຊ້າຍໄປຂວາຕິບ່າວຫວດ. ນອນພີ້ບໍ່ ບ່າວແດງ? ວ່າຊິແນວນັ້ນແຫຼະ ເພາະວ່າຈັກໜ້ອຍໜຶ່ງເພິ່ນເອີ້ນ ກໍຕ້ອງຄ່ອຍຕ້ອງໄປເດ້ຈ້ະ. ມີບິນຕົວນັ້ນມາຕ້ອງໄປຈ່າຍ. ຕ້ອງໄປຈ່າຍຄ່າຢາເດີ ດຽວກໍເອົາເລືອດນີ້ໄປກວດຫ້ອງນັ້ນເດີ. ແລ່ນບຸນແລ່ນປີຢູ່. ເພາະວ່າສ່ວນມາກກໍຈະ ຫຼັງຈາກທີ່ເຮົາ ຖ້າເຮົາມາແຕ່ເກົ່າກໍ ສ່ວນມາກກໍມີແຕ່ຢາເນາະ ຫາຢາ ໄປເອົາຢາທຸກ ບາງເທື່ອກໍຕອນແລງ ບາງເທື່ອກໍຕອນ ມື້ໜຶ່ງຈະປະມານສອງເທື່ອ ບາງເທື່ອກໍອີງຕາມ ກໍຄືວ່າອີງຕາມຜູ້ເປັນ ບາງເທື່ອກໍໄດ້. ເມື່ອກີ້ນີ້ກໍໄປຈ່າຍຄ່າອັນນະ ຄ່າສະໂລມ. ຈ່າຍໄປ ຄ່ານ້ຳເກີ. ວັນນີ້ສະຫຼຸບແລ້ວເພິ່ນໃຫ້ນອນບໍ່ ບໍ່ຫວດ? ແມ່ນລະ. ອໍ. ທາງບໍ່ຫວດນີ້ ຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ມອບໝາຍງານໃຫ້ດູແລທາງເຂດເພິ່ນນີ້ບໍ່? ແມ່ນລະ. ໂອ້. ທາງພະອາຈານເພິ່ນພ້ອມທີມງານເພິ່ນຫັ້ນນະ. ໂອ້ ເພິ່ນມອບໃຫ້ດູແລ. ພາມາຫາແພດຫາໝໍ ແລ້ວກະໄດ້ດູແລເພິ່ນຢູ່ນີ້ ເບິ່ງເພິ່ນນີ້ກ່ອນເນາະ ຢູ່ນຳເພິ່ນນີ້ກ່ອນ. ແຕ່ວ່າເພິ່ນຍັງບໍ່ໄດ້ເວົ້າເນາະວ່າມື້ໃດເຮົາກັບ ມື້ໃດ. ຍັງບໍ່ເວົ້າຫຍັງເລີຍ ເພາະວ່າຍັງຢູ່ໃນຂັ້ນຕອນກຳລັງກວດຫັ້ນນະ. ຄືກໍຍັງບໍ່ໄດ້ສະຫຼຸບວ່າເປັນແນວໃດແນວໃດເນາະ. ຍັງ ສ່ວນໃຫ້ເຈາະໜ້ອຍໜຶ່ງ ສ່ວນໃຫ້ເຈາະໜ້ອຍໜຶ່ງ ຫຼາຍຢ່າງຢູ່ເບິ່ງນີ້ນະ. ອໍ. ແລ້ວກະຕອນນີ້ກະແຍ່ຍ່ຽວ ຕອນນີ້ກໍໄດ້. ອໍ ແຍ່ ຍ່ຽວອອກ. ແຍ່ຍ່ຽວອອກ. ອໍ ເພິ່ນຍ່ຽວບໍ່ອອກບໍ່? ແບບວ່າ ອອກຢູ່ແຕ່ລຳບາກບໍ່? ນານໆອອກຫັ້ນນະ ນານໆແລ້ວຍ່ຽວເທື່ອໜຶ່ງ. ບາດນີ້ຄືຊິແມ່ນໝໍເຂົາຢາກໃຫ້ອອກຫຼາຍ ມັນບວມມາແລ້ວເດ້. ເວົ້າງ່າຍໆ ນ້ຳມັນອອກ ນ້ຳອອກບໍ່ຫຼາຍເນາະ ມັນເລີຍບວມ. ຖ້າວ່ານ້ຳອອກຫຼາຍໆ ມັນກໍຊິເຮັດໃຫ້ແບບເນາະ. ຂ້ອຍກົດເບິ່ງແຂງລາວ ນິ້ມກວ່ານັ້ນ ແລ້ວກໍລິບລົງໄປ ປ່ອຍແລ້ວກໍຍັງລິບຄືເກົ່າຢູ່ເດ້. ເຫິງໆມັນຍັງຂຶ້ນມາ. ຍັງຟື້ນຂຶ້ນມາອີກ. ເປັນຮອຍມືເລີຍ. ແມ່ນລະ ເປັນຮອຍມືເລີຍ. ທັງສອງບໍ່? ທັງສອງເດ້ ມັນຊິ ແມ່ນລະ ເນາະ. ທັງສອງຂ້າງເລີຍ. ຈັ່ງເລີຍເປັນອັນ ຂາລາວ ລາວວ່າໜັກແຮງນະ ລາວຍ່າງໄປຫ້ອງນ້ຳນີ້ເມີຍເລີຍ ຍ່າງນະ. ເພາະວ່າໜັກຂານັ້ນລະວ່າ ເມີຍນຳໜັກຂາ ກວ່າຊິຍໍຂຶ້ນພໍແຮງມັນໜັກ. ນຳຫຼາຍກິໂລເດ້ຢູ່ໃນແຂ້ງຂາລາວນະ. ໂອ້ ໝາກຂະດັງນີ້ ຄັນວ່າເຮົາບໍ່ຂໍອະນຸຍາດຍ່ຽວໝໍກໍ ມັນລົງແຂ້ງລົງຂາບໍ່ ຫຼືວ່າ? ເອົ້າ ອັນມັນ ເພາະໝາກຂະດັງນີ້ ມັນຊິເປັນໂຕທຳງານກ່ຽວກັບ ໂຕກັບນ້ຳນີ້ເດ້ເນາະ. ໂອ້ ມັນຂັບນ້ຳອອກນອກ. ຂັບນ້ຳນອກໄດ໋. ຖ້າວ່າໝາກຂະດັງບໍ່ທຳງານນີ້ ມັນກໍເປັນອັນນີ້ໂລດໄດ໋. ເປັນອັນນີ້ໂລດບໍ່? ເອົາເລີຍ ຢ້ານຢູ່ນີ້ເນາະ. ທ້ອງແລ້ວກໍເຄີ ທ້ອງກໍໄຂ້ ແຂນ ຂາເຮີ້ຍ ຂາສອງຂ້າງນີ້ບວມແຮງ. ຂາສອງຂ້າງບວມແຮງ. ລໍຕິດຕາມ ແຕ່ວ່າໜັກໆນີ້ຄືໝາກໄຂ່ຫຼັງນີ້ແຫຼະເນາະ ແມ່ນບໍ່? ແມ່ນລະ ໝາກໄຂ່ຫຼັງ. ໝາກໄຂ່ຫຼັງບໍ່ທຳງານ ບໍ່ເລ່ນໄດ້ ຖ້າແນມເບິ່ງ ຖ້າຟັງເບິ່ງໝໍເພິ່ນເວົ້າ. ເຮົາກໍເລົາໆເບິ່ງເນາະ. ແມ່ນລະ ຖ້າລໍຜົນກວດເບິ່ງພີ່ນ້ອງເນາະ ກະຕິດຕາມເບິ່ງໃນທາງຊ່ອງຂອງບ່າວຫວດເນາະ. ຫວດນຳ. ເພາະວ່າເພິ່ນກໍຊິອັບເດດອາການແຕ່ລະມື້ ແຕ່ລະມື້ເນາະ ວ່າເປັນຈັ່ງໃດ ອາການດີຂຶ້ນບໍ່ ຫຼືວ່າແນວໃດຫັ້ນນະພີ່ນ້ອງເອີຍ. ປະມານນັ້ນ. ມີຫຍັງກໍຍັງປຶກສາຫາລືກັນເນາະ. ໂດຍ. ໄອ້ເນາະ ມັນກໍຢູ່ແຖວໆນີ້ ມີໂອກາດເມືອຫຼິ້ນນຳ ມີໂອກາດ. ບ້ານຊຸມເຈົ້າກໍຢູ່ໃກ້ໆແຖວນີ້ລະຫວາ? ໃກ້ໆນີ້ໄດ໋. ໃກ້. ອໍ ປະມານຈັກກິໂລ? 10. ອໍ 10 ປາຍ 10 ປາຍກໍຮອດໄດ້ ປະມານ 10 ນີ້ແຫຼະເນາະ. ຄັນ 10 11 ນີ້ກໍຖືວ່າບໍ່ໄກ. ແມ່ນ ປະມານນີ້ ຫຍັງກະ ແລ້ວເບິ່ງອັນນັ້ນກ່ອນ. ໄປວຽກໄປງານກະມາແຖວນີ້ແຫຼະ ໄກໄປໄກມາ. ມີແຕ່ວ່າລໍຕິດຕາມອາການເພິ່ນໄປເລື້ອຍໆເນາະ ບໍ່ວ່າເນາະ. ກ່ອນເນາະ. ຖ້າຟັງເບິ່ງໝໍເພິ່ນວ່າເປັນໂລກຫຍັງແດ່ ເປັນມີຫຍັງແດ່ນະ ເພາະວ່າຕັ້ງແຕ່ເພິ່ນເປັນມານີ້ເຄີຍໄປແຕ່ຄລີນິກຢູ່ເມືອງອັດສະພອນ ທີ່ເຂົາວ່າເປັນໂລກກະເພາະແດ່ ແລ້ວກະຕັບອ່ອນເພແດ່ ໝາກໄຂ່ຫຼັງມີນຳ. ມີ FC ເພິ່ນຄອມເມັນມາວ່າໃຫ້ພາໄປຮັກສາຢູ່ຝັ່ງໄທເດີວ່າຊັ້ນ. ຄືວ່າແລ້ວມັນກະເວົ້າເລື່ອງຄ່າໃຊ້ຈ່າຍເນາະ. ຄ່າໃຊ້ຈ່າຍເນາະ. ແມ່ນລະ. ຕອນມີງົບເທົ່າໃດນະທີ່ເຮົາພາເພິ່ນມານີ້? ຕອນນີ້ພະອາຈານເພິ່ນໂອນມາໃຫ້ປະມານ ໜ້າຈະ 7 ລ້ານກວ່າ. ອໍ ເພາະວ່າ 350. ກະເຮົາກະຍັງບໍ່ຮູ້ວ່າຈະສູ້ໄດ້ສ່ຳໃດເນາະ. ໂດຍ. ເພາະວ່າມັນຄ່າໃຊ້ຈ່າຍມັນມີຕະຫຼອດເລີຍພີ່ນ້ອງເນາະ ກໍຄືຄ່າຢານັ້ນນີ້ກໍຈະໄດ້ຈ່າຍແຕ່ລະມື້ນະ. ເລັກໆນ້ອຍໆ ຕ້ອງໄດ້ຈ່າຍເນາະ. ແມ່ນ ໆ ຄັນໃຫ້ນອນຫຼາຍມື້ກໍ ແມ່ນ ກໍເບິດຫຼາຍອີກ. ແມ່ນໆ ແຕ່ລະມື້ ແມ່ນ ກໍເບິ່ງຕາມອາການນັ້ນແຫຼະເນາະ. ເນາະ. ລໍຜົນກວດອີກກ່ອນ. ແມ່ນໆ ປະມານນັ້ນແຫຼະພີ່ນ້ອງເອີຍເນາະ. ມີແຕ່ວ່າຖ້າວ່າທ່ານໃດທີ່ໄດ້ເບິ່ງໄດ້ຊົມຢູ່ຕອນນີ້ ຢາກຈະຊ່ອຍເພີ່ມເຕີມທາງນ້ອງເພິ່ນເຂົ້າມາກໍຍິນດີພີ່ນ້ອງເອີຍເນາະ. ເພາະວ່າເຮົາກໍບໍ່ຮູ້ວ່າຊິງົບຊ່ຳ ຕອນນີ້ກໍບໍ່ຮູ້ວ່າຊິສູ້ໄດ້ຊ່ຳໃດເນາະ. ແມ່ນລະ. ເພາະມັນກໍ ຄັນເຮົາໄດ້ນອນໂຮງໝໍໂລດ ມັນກໍແຮ່ງໄດ້ໃຊ້ຈ່າຍຫຼາຍເນາະ. ປະມານນັ້ນແຫຼະພີ່ນ້ອງເອີຍ ເປັນກຳລັງໃຈໃຫ້ເພິ່ນ ໃຫ້ເພິ່ນດີເຊົາໄວໆເນາະ. ໂດຍ ຂະໜາດວ່າກໍເລີ່ມຕົ້ນນີ້ກໍຊິຮອດລ້ານແລ້ວນີ້ ເລີ່ມຕົ້ນເດ້ນະ. ໂອ້ ແນ່ນອນເດ້. ເລີ່ມຕົ້ນເດ້. ແລ້ວກໍເຊັນເອກະສານເຂົ້ານີ້ ນັ້ນຄ່ານັ້ນຄ່ານີ້ແນ່ເນາະ. ເອົາ ປະມານນັ້ນແຫຼະພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະ. ທາງເຮົາກໍມີແຕ່ວ່າຟັງເບິ່ງກ່ອນ ຖ້າວ່າຍັງບໍ່ທັນໄດ້ກັບງ່າຍເມືອງ່າຍ ກະຊິແວະມາຢ້ຽມມາຢາມຄືກັນເນາະ ມື້ຕໍ່ໄປພຸ້ນແຫຼະພີ່ນ້ອງ ມາອັບເດດອາການໃຫ້ພີ່ໃຫ້ນ້ອງເບິ່ງນຳກັນຫັ້ນແຫຼະເນາະ. ແມ່ນ ມື້ຕໍ່ໆໄປພີ່ນ້ອງເອີຍ ໂດຍ ມີແຕ່ເປັນກຳລັງໃຈໃຫ້ເພິ່ນ ດີເຊົາໄວໆເນາະ. ໄປ ສະບາຍເຮົາ ໂດຍ ໄປເຕີມພະລັງກ່ອນນະ. ເລີ່ມສັ່ນແລ້ວນີ້ຕິ ສັ່ນແລ້ວ ສັ່ນແລ້ວ. ບ່າຍໂມງກວ່າ ໄປໆ ບັດນີ້ເນາະ ໂດຍ ໄປພີ່ນ້ອງ ເພິ່ນໄດ້ຮ້ານກັບເຂົ້າຢູ່ພຸ້ນແຫຼະເນາະ ຮ້ານບໍ່ຕາວັນພີ່ນ້ອງເອີຍເນາະ ຮ້ານເພິ່ນຢູ່ນີ້ພີ່ນ້ອງເອີຍ. ໄປ ທາງເຮົາກໍຊິພາກັນໄປກິນເຂົ້າກິນນ້ຳຊະກ່ອນບັດນີ້ເດີພີ່ນ້ອງເດີເນາະ ໂດຍ.